ຫຼັງຈາກທີ່ເຈົ້າຂ້າມຂົວເມື່ອກີ້ມາໜ້ອຍໜຶ່ງ ແລ້ວມັນ ທາງໂຕນີ້ມັນຈະເປັນທາງໂຄ້ງຄ້າຍໆສາມແຍກເດີ ແຕ່ບໍ່ໃຫ້ໂຄ້ງໄປທາງໃດ ໃຫ້ພວກເຈົ້າຂີ່ຊື່ຕາມທາງປູຢາງນີ້ເດີ ແລ້ວເຈົ້າຊິເຈີກັບອ່າງນ້ຳຊວງແບບນີ້. ຖ້າມາຮອດອ່າງນ້ຳຊວງແບບນີ້ ສະແດງວ່າເຈົ້າມາຖືກທາງແລ້ວ. ຕອນນີ້ຂ້ອຍມາຮອດອ່າງນ້ຳຊວງແລ້ວ ພວກເຈົ້າເບິ່ງ ງາມຂະໜາດ ເປັນວິວທີ່ງາມບໍ່ແພ້ບ່ອນອື່ນໆເລີຍ. ດຽວເອົາໄວ້ຮອບໜ້າ ວິດີໂອໜ້າ ດຽວຂ້ອຍຈະມາແຄມປິງຢູ່ນີ້ ແລ້ວຊິມາຣີວິວໃຫ້ເບິ່ງເດີວ່າ ບັນຍາກາດຂອງອ່າງນ້ຳຊວງ ຄວາມສວຍງາມເປັນແນວໃດ. ແຕ່ວ່າຂ້ອຍມາຢືນຢູ່ນີ້ ຂ້ອຍແນມດ້ວຍສາຍຕາ ສຳຜັດບັນຍາກາດຢູ່ນີ້ ກະບັນຍາກາດ ອາກາດອີ່ຫຍັງກະໂອເຄຢູ່ໃດ໋. ເບິ່ງໄປຂີ້ເຫຍື້ອກະບໍ່ໄດ້ມີເລີຍ ກະສະອາດງາມຕາຢູ່. ບັດນີ້ຂ້ອຍຊິເດີນທາງໄປຕໍ່ ໄປຕາດຍອດຊວງ. ທາງທີ່ເຮົາຊິໄປກໍຄືເຮົາໄປຊື່ຕາມທາງປູຢາງເລື້ອຍໆເລີຍ. ເຖິງແມ່ນວ່າຕອນທີ່ເຮົາຂ້າມຂົວມາໜ້ອຍໜຶ່ງ ແລ້ວເຮົາຊິມາເຈີທາງໂຄ້ງນີ້ ເຮົາກໍຍັງບໍ່ທັນໄດ້ລ້ຽວໃສ ໃຫ້ໂຄ້ງໄປຕາມທາງປູຢາງເດີ ແລ້ວກໍຂີ່ຊື່ໄປທາງປູຢາງນີ້ເລື້ອຍໆ. ໂອເຄ ບັດນີ້ເຮົາອອກເດີນທາງກັນຕໍ່ເລີຍ.